ໄລຍະຜ່ານມາເນາະ ແມ່ນນັກຮຽນຂອງໂຮງຮຽນເຮົານີ້ກໍແມ່ນແຕ່ລະຫຼັກສູດເນາະ ເຊັ່ນວ່າຫຼັກສູດພະຍາບານ ຫຼື ຫຼັກສູດຜະດຸງຄັນ ກໍແມ່ນນັກຮຽນພະຍາບານນີ້ກໍຫຼາຍເນາະ ປະມານ 50 ປາຍຄົນ 50-60 ຄົນເນາະ ແຕ່ສຳລັບຜະດຸງຄັນກໍຫ້ອງໜຶ່ງປະມານ 30 ຄົນ. ຊ່ວງໄລຍະຜ່ານມາແມ່ນໂຄງການຊ່ວຍເຫຼືອເນາະ ຈະມີຫຼາຍໂຄງການ ກໍຄືມີ UNFPA ບໍເນາະ ແລ້ວກໍມີໂຄງການອື່ນໆເນາະ ທີ່ວ່າເຂົາເຈົ້າມາຊ່ວຍນະ ສົກ 2018-19 ນີ້. ນັກຮຽນເຮົາມີໜ້ອຍເນາະ ເຊິ່ງວ່າມີລ່າສຸດນີ້ແມ່ນ 17 ຄົນ ສົກລ່າສຸດ ແຕ່ວ່າສົກ 2022 23 24 ນີ້ແມ່ນບໍ່ມີນັກຮຽນ ເນື່ອງຈາກວ່າກໍມີຫຼາຍປັດໄຈເນາະ ທີ່ເຮັດໃຫ້ເຂົາເຈົ້າບໍ່ມາຮຽນ ຊ່ວງໄລຍະໂຄວິດນີ້ນະເນາະ ເຮັດໃຫ້ນັກຮຽນກໍບໍ່ມາ ບໍ່ມີນັກຮຽນມາຮຽນ ເລື່ອງເສດຖະກິດ ເປັນອັນທີ່ວ່າເຮັດໃຫ້ເຈົ້າບໍ່ຢາກມາຮຽນ. ອັນທີສອງເນາະ ກໍເວົ້າເລື່ອງລັດຖະກອນບໍຊີ້ເນາະ ອັນນີ້ກໍເປັນສ່ວນໜຶ່ງທີ່ວ່າເຂົາເຈົ້າບໍ່ມາ ເງິນເດືອນກໍຄ່ອນຂ້າງບໍ່ສູງປານໃດ ຄວາມຕ້ອງການມີຫຼາຍ ແຕ່ວ່ານັກຮຽນທີ່ຈະມາຮຽນຫັ້ນນະມີໜ້ອຍ. ສະນັ້ນໂຮງຮຽນເຮົາກໍມີແຜນຄືກັນເນາະ ກໍໄດ້ໄປລົງໂຄສະນາເດ້ ປີນີ້ກໍລົງໂຄສະນາສອງຄັ້ງເນາະ ຄັ້ງທີໜຶ່ງກໍເຮົາຈະໄປລົງໂຄສະນາເຂດໃກ້ຄຽງ ແລະ ຄັ້ງທີສອງນີ້ເຮົາຈະໄປຕິດປ້າຍໂຄສະນາແຕ່ລະໂຮງຮຽນ ແຕ່ລະສູນສອບເສັງທົ່ວແຂວງວຽງຈັນນີ້ນະເນາະ ພວກເຮົາຈະໄດ້ໄປລົງໂຄສະນາເບິດ ເພື່ອວ່າຢາກໃຫ້ມີນັກຮຽນມາຮຽນ. ສຳລັບທາງໂຮງຮຽນເນາະ ເພິ່ນມີຂໍ້ສະເໜີເນາະ ໃຫ້ຝາກທາງຂັ້ນເທິງເນາະ ຄັນທາງຂັ້ນເທິງ ຫຼືວ່າມີໂຄງການໃດເນາະ ສາມາດຊັບພອດທີ່ວ່າໃຫ້ມີນັກຮຽນນັກສຶກສາເນາະ ຫຼືວ່າສ້າງຜະດຸງຄັນ ຫຼື ພະຍາບານເພີ່ມຕື່ມເນາະ. ຖ້າວ່າບໍ່ມີຜະດຸງຄັນເນາະ ມັນກໍແນ່ນອນມັນຕ້ອງມີຜົນກະທົບເນາະ ຄືໄລຍະຜ່ານມາມັນເວົ້າເລື່ອງການ ຄັນເວົ້າເລື່ອງວຽກງານຈະເລີນພັນ ມັນຈະມີຫຼາຍຢ່າງເນາະ ເຊັ່ນວ່າ ການດູແລແມ່ໄລຍະຖືພາ ເກີດລູກ ຫຼັງເກີດລູກເນາະ ຫຼືວ່າການວາງແຜນຄອບຄົວເນາະ ລວມທັງໄວຈະເລີນພັນ ກໍຄືເລີ່ມຕັ້ງແຕ່ນັກຮຽນນັກສຶກສາກໍເປັນໄວຈະເລີນພັນຄືກັນນີ້ເນາະ.